ຫຼັງຈາກທີ່ວ່າລົງຄລິບສອງໄປເນາະທຸກຄົນເນາະ ເລື່ອງຄ່າດອງເນາະ. ບາງຄົນກໍວ່າຖືກ ບາງຄົນກໍວ່າແພງເນາະ. ໂດຍ. ນ້ອງຫຼ້າຄິດແນວໃດກັບບາງຄົນເພິ່ນວ່າມັນແພງເກີນໄປ? ສຳລັບນ້ອງກໍຖືວ່າງາມ. ສີແດງ ເບິ່ງໃຫ້ FC ເບິ່ງນຳ. ໂດຍ ມັກ. ຂອບໃຈຫຼາຍໆເດີທີ່ຝາກດອກໄມ້ມາໃຫ້ນ້ອງນ້ຳທິບ. ໂດຍ. ໂດຍ ສະບາຍດີ ສະບາຍດີສາວບຸນປຽງ ສາວລາວ ສະບາຍດີ FC ເບິດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວ. ເປີດພາບມາມື້ນີ້ເນາະ ບໍ່ທັນໄດ້ໄປທາງໃດທຸກຄົນເອີຍ ແຕ່ກະຊິໄປຄືເກົ່າເນາະ. ມື້ນີ້ສາວບຸນປຽງເອງກໍໄດ້ຮັບໜ້າທີ່ໃຫ້ເປັນສະພານບຸນ ຫຼືວ່າສະພານຮັກໃຫ້ກໍວ່າໄດ້ເນາະ ລະຫວ່າງຄົນສອງຄົນ ລະຫວ່າງຄົນສອງຝ່າຍເນາະທຸກຄົນເນາະ. ມື້ນີ້ກໍໄດ້ຮັບໜ້າທີ່ໃຫ້ໄປເຮັດພາລະກິດໜຶ່ງໃຫ້ເນາະ ກໍມີໜຸ່ມຈາກຝັ່ງໄທ ຫຼືວ່າອ້າຍຈາກຝັ່ງໄທເນາະ ເພິ່ນໄດ້ໃຫ້ທາງສາວບຸນປຽງ ໂອ້ຍ ລົມແທ້ລົມວ່າທຸກຄົນເອີຍ ເພິ່ນໄດ້ໃຫ້ທາງສາວບຸນປຽງເປັນສະພານຮັກໃຫ້ ໂດຍການເປັນຄົນທີ່ວ່ານຳເອົາດອກໄມ້ເນາະທຸກຄົນເນາະ ດອກໄມ້ໄປໃຫ້ຜູ້ສາວເພິ່ນທຸກຄົນເອີຍເນາະ. ເຊິ່ງວ່າສາວໂສດຄົນນີ້ຫຼາຍຄົນກໍຄືຊິຮູ້ຈັກນ້ອງເພິ່ນຢູ່ເນາະທຸກຄົນເນາະ. ຕອນນີ້ຍັງບໍ່ທັນໄດ້ໄປເອົາເງິນ ຫຼືວ່າຍັງບໍ່ທັນໄດ້ໄປສັ່ງຊ່ອດອກໄມ້ເນາະ ຍັງຢູ່ພີ້ແຫຼະເນາະ ແຄມທາງເນາະ ແມ່ນທົ່ງໄຮ່ທົ່ງນາດອກທຸກຄົນເອີຍ ແຄມທາງ. ມີແຕ່ວ່າຈະອອກໄປເອົາເງິນ ແລ້ວກໍຈະໄດ້ໄປສັ່ງຊ່ອດອກໄມ້ໃຫ້ອ້າຍເພິ່ນເລີຍເນາະ. ແນວໃດກໍຂອບໃຈອ້າຍຫຼາຍໆເດີ ທີ່ວ່າໄວ້ເນື້ອເຊື່ອໃຈໃຫ້ສາວບຸນປຽງເປັນສະພານບຸນ ຫຼືວ່າສະພານຮັກໃຫ້ໃນມື້ນີ້. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ທຳມາຄ້າຂາຍຫຍັງ ຂໍໃຫ້ຂຶ້ນໃຫ້ເກີນ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ມີເງິນມີຄຳຫຼາຍໆ ຂໍໃຫ້ມີແຕ່ຄົນຮັກຄົນແພງ ແລະກໍຂໍໃຫ້ສົມຫວັງໃນຄວາມຮັກເດີອ້າຍເດີ. ສາທຸ. ໂດຍ ມື້ນີ້ກະຖືວ່າເປັນມື້ດີເນາະ ທີ່ວ່າມີອ້າຍຮັກ ຫຼືວ່າ FC ຝັ່ງໄທ ເພິ່ນເອີ້ນໃສ່ເອີ້ນຫາຫັ້ນແຫຼະ. ແນວໃດກໍດີໃຈເນາະ ດີໃຈທີ່ວ່າເພິ່ນຄິດເຫັນເຮົາ ເພິ່ນຢາກໃຫ້ເຮົາເປັນສະພານໃຫ້ປະມານນີ້ຫັ້ນນະ. ແນວໃດກໍໄປຕິດຕາມຮັບຊົມນຳກັນເນາະ FC ເນາະ ວ່າຊິເປັນປະມານໃດ ດອກໄມ້ທີ່ເລືອກມາຈະເປັນຊ່ອປະມານໃດ ແລ້ວກໍຊິເອົາໄປໃຫ້ໃຜ. ຖ້າຫາກວ່າຄຳເວົ້າຄຳຈາ ຫຼືວ່າພຶດຕິກຳໃດຕໍ່ໄປນີ້ເນາະທຸກຄົນ ບໍ່ເໝາະສົມ ກະຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ມື້ນີ້ກະຫາຢາກລົມເນາະທຸກຄົນ ລົມມານີ້ກະປະມານສາມມື້ແລ້ວ ອາກາດກະຄ່ອນຂ້າງວ່າປ່ຽນເລື້ອຍ ແລ້ວກະບາງຄົນເພິ່ນກະຖາມມາວ່າ ທາງບ້ານຂອງສາວປຽງມີເຫດການແຜ່ນດິນໄຫວບໍ່ເນາະ. ທາງນີ້ບໍ່ມີເນາະທຸກຄົນເນາະ ທາງບ້ານຂອງສາວປຽງນີ້ບໍ່ມີເນາະທຸກຄົນເນາະ. ແນວໃດກໍຂອບໃຈ FC ຫຼາຍໆເດີ ທີ່ວ່າເປັນຫ່ວງເປັນໃຍເນາະ. ແນວໃດກໍເບິ່ງແຍງເຈົ້າຂອງນຳເນາະທຸກຄົນເນາະ. ໂດຍ ສະບາຍດີ. ສະບາຍດີ. ເປີດພາບມາກະຢູ່ກັບນ້ອງອັນ ນ້ອງທິບເນາະ. ໂດຍ. ເອື້ອຍຢາກລືມຊື່. ເປັນແນວໃດ ມາແຕ່ໂຮງຮຽນ? ໂດຍ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໂດຍ ໜຶ້ງແລ້ວ. ມາແຕ່ໂຮງຮຽນນີ້ ອັນດັບແລກນີ້ເຮັດຫຍັງ? ກະມາໜຶ້ງເຂົ້າໜຶ້ງນ້ຳ ແລ້ວກະລ້າງຖ້ວຍ. ໜຶ້ງເຂົ້າໜຶ້ງນ້ຳລ້າງຖ້ວຍ. ໂດຍ. ວຽກເຮືອນວຽກຊານນີ້ແມ່ນນ້ອງຫຼ້າເປັນຄົນເຮັດບໍ່? ໂດຍ. ມື້ນີ້ໄດ້ຫຍັງກິນແລງ? ຈັກ ທັນເຫັນ. ຕຽມແຕ່ແນວອັນ ຊິວ່າໃນເຂົ້າ ສ່ວນແນວກັບຍັງບໍ່ທັນຕຽມ. ໂດຍ. ແຕ່ລະມື້ກໍໄດ້ແບບວ່າແນວກິນແບບຊີ້ນປາອາຫານຢູ່ບໍ່ນ້ອງ? ໂດຍ ໄດ້ຢູ່. ເຮົາໄປຊື້ເອົາເອງ ຫຼືວ່າໄປຫາ? ໄປຊື້ເອົາເອງ. ບໍ່ໄດ້ໄປຫາບໍ່? ບໍ່. ແຖວບ້ານເຈົ້ານີ້ໄປຫາຫຍັງແດ່ໄດ້? ກະຫາປູຫາປາ ຫາກົບຫາຂຽດ. ກໍຄືມີບ່ອນຢູ່ ຫາຢູ່ຫາກິນຢູ່ເນາະ. ໂດຍ. ໂດຍ. ຫຼັງຈາກທີ່ວ່າລົງຄລິບສອງໄປເນາະທຸກຄົນເນາະ ເລື່ອງຄ່າດອງເນາະ. ບາງຄົນກໍວ່າຖືກ ບາງຄົນກໍວ່າແພງເນາະ. ໂດຍ. ນ້ອງຫຼ້າຄິດແນວໃດກັບບາງຄົນເພິ່ນວ່າມັນແພງເກີນໄປ? ສຳລັບນ້ອງກໍຖືວ່າກໍບໍ່ໄດ້ແພງປານໃດໃດ ແລ້ວກະ ເພາະວ່າແມ່ເພິ່ນອາດຈະຄິດມາດີແລ້ວເນາະ. ໂດຍ. ຫຼືຖ້າຫາກວ່າມັກກັນແບບເລື່ອງຄ່າດອງ ມີການເຈລະຈາ ຫຼືວ່າເວົ້າກັນໄດ້ຢູ່ບໍ່? ໂດຍ ໄດ້. ໂອ້ ເພິ່ນມີນະໂຍບາຍຢູ່ເນາະ ບໍ່ແມ່ນວ່າເດັດຂາດເນາະ. ໂດຍ. ບໍ່ແມ່ນວ່າເດັດຂາດເລີຍວ່າຕ້ອງສ່ຳນີ້ສ່ຳນີ້ເນາະ. ໂດຍ. ແມ່ນບໍ່ແລະ? ໂດຍ. ຢ້ານວ່າເອື້ອຍເວົ້າໄປກ່ອນຊື່ໆ. ກໍຄືມີການໂອ້ລົມ ຫຼືວ່າຊິຫຼຸດຊິເພີ່ມໄດ້. ໂດຍ. 300,000 ບໍ່ ຈະເວົ້າມື້ນະ? ໂດຍ. ສຳລັບຄ່າດອງໃດ? ໂດຍ ແມ່ນ. ເອື້ອຍກໍຄວາມຈຳບໍ່ຄ່ອຍດີເນາະ ຕ້ອງໄດ້ຖາມເລື້ອຍໆ. ໂດຍ. ກະຢູ່ກັບຄວາມຮັກຄວາມມັກເນາະ ນ້ອງຫຼ້າເນາະ. ໂດຍ ແມ່ນ. ນ້ອງເພິ່ນນີ້ເປັນຄົນແບບປະມານເວົ້າບໍ່ຄ່ອຍຫຼາຍເດີທຸກຄົນ ຕົວຈິງກະແບບນີ້ເນາະ. ໂດຍ. ຢູ່ກັບໝູ່ກະແບບບໍ່ຄ່ອຍເວົ້າຫຼາຍບໍ່? ບໍ່ ບໍ່ຄ່ອຍເວົ້າ. ໂອ້ ເປັນຄົນທີ່ວ່າແບບນີ້ຢູ່ແລ້ວ. ໂດຍ ແມ່ນ. ບັດໄດ້ຜົວກໍຊິແບບນີ້ບໍ່ເນາະ ຫຼືວ່າມີສາມີແລ້ວຊິເວົ້າຫຼາຍຂຶ້ນກໍບໍ່ຮູ້ເດ້. ແມ່ນ. ໃນອະນາຄົດເດ້ເນາະທຸກຄົນເນາະ. ກໍຄືຮູ້ແລ້ວບໍ່ເອື້ອຍມາຫາມື້ນີ້ ເອື້ອຍມາຫຍັງ ມີຄົນບອກຢູ່ບໍ່? ບໍ່. ໂອ້ ບໍ່ໄດ້ມີໜຸ່ມທາງໃດບອກບໍ່? ບໍ່. ຄືມື້ນີ້ກະເອື້ອຍກໍມາຕາງໜ້າ FC ເນາະ ຫຼືວ່າອ້າຍຮັກຈາກຝັ່ງໄທ. ໂດຍ. ເປັນໜຸ່ມຝັ່ງໄທ ຄືເພິ່ນກໍໄດ້ໃຫ້ເອື້ອຍນີ້ເປັນສະພານໃຫ້ ເພິ່ນມາບໍ່ໄດ້. ໂດຍ. ເພິ່ນຢູ່ໄກເດ້. ໂດຍ. ວ່າຊິມາເຊີໄພເນາະທຸກຄົນ ມັນຫາກບໍ່ເຊີໄພ ພໍດີມາແລ້ວກໍເຈີນ້ອງເພິ່ນເລີກໂຮງຮຽນພໍດີ ກໍເຫັນເລີຍເນາະ. ໂດຍ. ມື້ນີ້ກໍໄດ້ເອົາດອກໄມ້ມາໃຫ້ນ້ອງເພິ່ນ. ທີ່ຈິງນີ້ອ້າຍເພິ່ນຢາກໄດ້ດອກໄມ້ສົດ ແຕ່ວ່າຫາເບິດຕະຫຼາດເຊໂນນີ້ມັນກໍບໍ່ມີເນາະ. ບໍ່ຮູ້ມັນເປັນຫຍັງ. ດອກໄມ້ສົດຢາກໄດ້ສີຂາວ ສີແດງເນາະ ເພິ່ນເວົ້າ. ໂດຍ. ແລະທີນີ້ມັນບໍ່ມີ ອ້າຍເອີຍ ຫາຈົນຫຼາຍຮ້ານທີ່ວ່າເພິ່ນຮັບຈັດດອກໄມ້ ແຕ່ມັນບໍ່ມີເນາະ. ເພິ່ນວ່າຊ່ວງນີ້ມັນບໍ່ແມ່ນເທດສະການອີ່ຫຍັງນີ້ແຫຼະ. ໂດຍ. ວາເລັນທາຍກໍວິດແລ້ວເນາະ. ແມ່ນ. ວາເລັນທາຍກີ້ນີ້ໄດ້ດອກໄມ້ຢູ່ບໍ່? ບໍ່. ບໍ່ມີໃຜໃຫ້ບໍ່? ບໍ່ມີໃຜໃຫ້. ແຕ່ລະປີກໍບໍ່ໄດ້? ບໍ່ໄດ້ໄດ້. ເວົ້າເປັນຕາດູຕົນແທ້. ໝູ່ຄູ່ໃນຫ້ອງເດ້ ບໍ່ມີບໍ່ຄົນເອົາໃຫ້ຈັກດອກຈັກໃດ? ບໍ່ມີ. ໂດຍ ມີແຕ່ວ່າຊິໄດ້ເອົາດອກໄມ້ໃຫ້ເພິ່ນກ່ອນເນາະທຸກຄົນເນາະ. ເປັນດອກໄມ້ ດອກກຸຫຼາບນີ້ແຫຼະ ຂໍແຕ່ວ່າມັນບໍ່ແມ່ນດອກກຸຫຼາບສົດ. ໂດຍ. ກະດີຄືກັນເນາະ ມັນຈັ່ງເກັບໄດ້ດົນເນາະ. ໂດຍ. ແລ້ວກະມີເພິ່ນກະຕົບແຕ່ງດ້ວຍໃບເງິນນຳ. ໃຫ້ຄົນສວຍບໍ່ໄປມອບເນາະ. ເອົາ ໃຫ້ຄົນສວຍໄປມອບໃຫ້ເລີຍທຸກຄົນ. ອັນນີ້ ໃຫ້ນ້ອງເພິ່ນ ໃຫ້ນ້ອງໄປມອບໃຫ້. ໂອເຄ ງາມທັງຄູ່. ປາດໂທ້ ຄົນເອົາດອກໄມ້ໄປໃຫ້ກັບຄົນຖືກອັນຮັບດອກໄມ້ນີ້ກໍງາມເບິດສອງເນາະທຸກຄົນເນາະ. ເບິ່ງດູຫາທາງໜ້າມັນເປັນແບບໃດນ້ອງລະ? ງາມ. ສີແດງ. ເບິ່ງໃຫ້ FC ເບິ່ງນຳ ເປັນແນວໃດ? ດອກກຸຫຼາບສີແດງ ຕົບແຕ່ງໂດຍໃບເງິນ ແລ້ວກະແມງກະເບື້ອບໍ່? ແມ່ນ. ຜີເສື້ອເນາະ. ໂດຍ. ເຂົ້າກັນເລີຍບາດນີ້. ເອົາ ອຸ້ມໄວ້ຢູ່ຫັ້ນແຫຼະເນາະ. ໂດຍ. ມັນລົມ ບໍ່ແມ່ນຫຍັງ ມັນລົມ ອຸ້ມເອົາ ກອດເອົາຢູ່ຫັ້ນແຫຼະ. ມັກຢູ່ບໍ່ແລະນ້ອງລະ? ໂດຍ ມັກ. ໃນໃຈເລິກໆນີ້ມັກສີຫຍັງຄິດວ່າ? ສີດອກໄມ້ບໍ? ແມ່ນ ສີທີ່ວ່ານ້ອງມັກຫັ້ນນະ. ກະມີສີແດງກັບສີຂາວ. ໂອ້ ໂອ້ ມັກສີແດງກັບສີຂາວບາດນີ້. ຫຼືວ່າເພິ່ນຖາມມາແລ້ວບໍ່ເນາະ ຫຼືຈັ່ງໃດ? ເພິ່ນຄືຮູ້ວ່ານ້ອງມັກສີແດງກັບສີຂາວ. ແຕ່ອັນນີ້ຫາໄດ້ແຕ່ສີແດງເນາະ. ໂດຍ. ກໍມັກຄືກັນ. ໂດຍ ມັກ. ໄດ້ຄືກັນເນາະທຸກຄົນເນາະ ແທນກັນເນາະ. ນີ້ໆ ອຸ້ມມາທາງນີ້ ເອົາເຂົ້າມາບ່ອນຕັກນີ້ ອຸ້ມແບບສະຫຼຽງ. ໂອເຄ ແບບນັ້ນ ແບບນັ້ນ. ໄດ້ໄປແລ້ວ ຊິເກັບໄວ້ ຫຼືວ່າເຮັດແນວໃດບາດ? ເ ກັບໄວ້. ມີຫຍັງຢາກບອກອ້າຍເພິ່ນບໍ່? ຂອບໃຈຫຼາຍໆເດີທີ່ຝາກດອກໄມ້ມາໃຫ້ນ້ອງນ້ຳທິບ. ໂດຍ ສໍແລກໃນຊີວິດບໍ່? ຕໍ່ໄປນີ້ກໍຄືຊິໄດ້ຫຼາຍສໍຢູ່ດອກເນາະ. ໂດຍ. ບໍ່ມີໃຜບອກຕິ? ບໍ່ມີ. ສະແດງວ່າເຈົ້າຍັງບໍ່ຮູ້ບໍ່ວ່າເປັນຂອງໃຜ? ຍັງບໍ່ຮູ້. ເອີ ບໍ່ຮູ້. ໂດຍ. ມີແຕ່ວ່າເອື້ອຍຊິບອກຫຼັງໄມເອົາເນາະ. ໂດຍ. ອ້າຍເພິ່ນບໍ່ປະສົງອອກຊື່ອອກນາມ ມີແຕ່ບອກວ່າ ໃຫ້ບອກວ່າຈາກໜຸ່ມໄທ ເພິ່ນວ່າແນວນີ້ຫັ້ນນະ. ໂດຍ. ເພິ່ນກໍຄືຊິໄດ້ຄຸຍກັບນ້ອງຢູ່ມັ້ງ ເອື້ອຍກໍບໍ່ໄດ້ຖາມປານໃດ. ອໍ ໂດຍ. ຖ່າຍຄລິບແລ້ວນີ້ຊິໄປເຮັດຫຍັງຕໍ່? ກະໄປເຮັດວຽກເຮືອນຕໍ່ ທັນໄດ້ແລ້ວ. ໂດຍ. ແຕ່ລະຄົນນີ້ ທີ່ວ່າເຂົ້າມາຄຸຍນີ້ ມີບໍ່ຄົນທີ່ວ່າເພິ່ນຫາຍໄປ? ກະມີຢູ່. ຫາຍໄປມື້ນີ້ບໍ່ ຫຼືວ່າມື້ໃດ? ຫາຍໄປຫວ່າງວານນີ້. ຫວ່າງວານນີ້. ໂອ້ ໂດຍ ສະແດງວ່າບໍ່ແມ່ນເລື່ອງຄ່າດອງເນາະຊະເນາະ. ຄັນເລື່ອງອັນຄ່າດອງນີ້ ຫາກະມື້ນີ້ເນາະ ທີ່ວ່າເຮົາເວົ້າເລື່ອງຄ່າດອງກັນ. ໂດຍ. ກໍບໍ່ເປັນຫຍັງເນາະ ມີທັງຄົນທີ່ວ່າຫາຍໄປແລ້ວກໍຢູ່ນຳເຮົາແມ່ນລະວະ? ໂດຍ. ຫຼືວ່າເຈົ້າຮ້າຍເພິ່ນບໍ່ ເພິ່ນຈັ່ງຫາຍໄປ? ບໍ່ ບໍ່ໄດ້ຮ້າຍ. ເອີ ແຕ່ລະຄົນເຂົ້າມານີ້ຍັງບໍ່ໄດ້ຖືກບລັອກຈັກຄົນບໍ່? ຍັງ. ເຂົ້າມາມີຮູບແບບໃດແດ່ນ້ອງລະ? ແບບເຈັບຫົວກໍມີບໍ່ ຫຼືວ່າແບບອາລົມດີ? ແບບອາລົມດີຫຼາຍກວ່າ. ໂອ້ ໂຊກດີເນາະ. ແບບປວດຫົວນີ້ມີໜ້ອຍ. ໂດຍ. ແຕ່ກໍມີ. ໂດຍ. ໂລກຈົງໂລກຈິດກໍມີບໍ່? ກະບໍ່ມີນະ. ສ່ວນຫຼາຍນີ້ມີແຕ່ສຸພາບບຸລຸດບໍ່? ແມ່ນ. ເອີ ໂຊກດີອີ່ຫຼີເນາະ. ຄຸຍນຳເພິ່ນເດິກບໍ່ຊະ ແຕ່ລະມື້ແຕ່ລະວັນ? ກໍບໍ່ເດິກ ເພາະວ່າເຮົານອນເດິກບໍ່ໄດ້ເດ້ ມື້ອື່ນໄປໂຮງຮຽນ. ອັນນີ້ກໍເປັນປະເດັນໜຶ່ງເນາະ. ໂດຍ. ຫຼາຍຄົນກໍຖາມວ່ານ້ອງນ້ຳທິບເປັນຫຍັງ ເພິ່ນວ່າ ບາງທີກໍຫາຍໄປເລີຍ ແບບບໍ່ມີການເຄື່ອນໄຫວຫຍັງ. ຮຽນບໍ່ ຫຼືວ່າແນວໃດ? ຮຽນ. ຊ່ວງແບບຊ່ວງເຊົ້ານີ້ຈະບໍ່ໄດ້ຫຼິ້ນເລີຍບໍ່? ບໍ່ ບໍ່ໄດ້ຫຼິ້ນເລີຍ. ອໍ ຄືບໍ່ໄດ້ຫາຍໄປໃສເນາະ ມີແຕ່ ໂດຍ ໄປຮຽນບໍ່? ແມ່ນ. ເອີ ເພິ່ນແປກໃຈ ບາງຄົນກໍເປັນຫ່ວງວ່ານ້ອງນ້ຳທິບເປັນຫຍັງ ບໍ່ສະບາຍບໍ່ ຢູ່ໆ ແລ້ວຫາຍໄປເລີຍຫັ້ນນະ. ຄືເຮົາກໍແປກໃຈ ຖ້າວ່າເພິ່ນຫາຍໄປເນາະ. ໂດຍ. ລົມໜາວອີ່ຫຼີທຸກຄົນເດ້. ມື້ນີ້ນ້ອງເພິ່ນມາໃນແບບແຂນຍາວ ໜາວແຮງບໍ່? ໂດຍ ໜາວແຮງ. ເອີ ກາງຄືນກໍນອນຢູ່ໃນອັນເຮືອນໄມ້ນີ້ເລີຍບໍ່? ແມ່ນ. ເຮືອນນ້ອງລະ ຫຼາຍຄົນຢາກເຫັນຢູ່ເນາະ ວ່ານ້ອງຢູ່ແບບໃດ ກິນແບບໃດເນາະ. ໂດຍ. ມື້ໃດຊິພ້ອມໃຫ້ຣີວິວເຮືອນໃຫ້ FC ເບິ່ງ? ດຽວຟັງເບິ່ງກ່ອນ. ເອີ ລອງບອກ FC ຢູ່ວ່າເຮືອນທີ່ນ້ອງຢູ່ເປັນແບບໃດ? ເຮືອນທີ່ເຮົາຢູ່ກະຊິເປັນເຮືອນໄມ້ແບບທຳມະດານີ້ ເຮືອນໄມ້ເກົ່າ. ເປັນເຮືອນສ້າງແຕ່ພໍ່ແຕ່ແມ່ ຫຼືວ່າແນວໃດ? ຕັ້ງແຕ່ອັນພໍ່ແຕ່ແມ່ ພໍ່ເຖົ້າພຸ້ນ. ໂອ້ ໂຕ ເຮືອນກົກເຮືອນເຄົ້າແຕ່ກີ້ພຸ້ນ. ໂດຍ. ເປັນເຮືອນໃໝ່ ແຕ່ວ່າຍັງບໍ່ທັນພ້ອມໃຫ້ FC ເບິ່ງບໍ? ໂດຍ. ອາຍ ຫຼືວ່າແນວໃດ? ກໍບໍ່ໄດ້ເຊີງວ່າອາຍ. ຍັງເກງໆຢູ່ເນາະ. ໂດຍ. ຍັງແບບໃດລະ ແບບຄວາມຮູ້ສຶກແບບ ຖ້າເພິ່ນເຫັນແລ້ວຈັກເພິ່ນຊິຄິດແນວໃດ ຊິບໍ່ ຫຼືແນວໃດ? ໂດຍ ແມ່ນ. ເພິ່ນບໍ່ມັກເວົ້າ ຂ້ອຍກໍເລີຍເວົ້າຫຼາຍກວ່ານ້ອງເພິ່ນເນາະທຸກຄົນ. ສວນຜັກສວນຫຍ້າທີ່ວ່າເຈົ້າປູກ ມັນຢູ່ໃສຊັ້ນນ້ອງລະ? ຢູ່ໃນໜ້າທາງໃນ ໜ້າເຮືອນພຸ້ນ. ໂດຍ. ໄດ້ດອກໄມ້ໄປນີ້ກໍແມ່ຊິຖາມປະຈັກ. ໂອເຄ ໄດ້ໄປນີ້ແມ່ກໍຊິຖາມຢູ່ບໍ່ນີ້ ຄິດວ່າ? ໜ້າຈະຖາມ. ຊິບອກແມ່ວ່າແນວໃດເດ້ເນາະ? ຊິບອກແມ່ວ່າແນວໃດ? ກໍບອກແມ່ວ່າ ມີຄົນຝາກມາໃຫ້. ແມ່ກໍຄອຍຖາມຕະຫຼອດຢູ່ບໍ່? ໂດຍ ຄອຍຖາມຢູ່ຕະຫຼອດ. ເພິ່ນຫວງບໍ່? ກໍບໍ່ໄດ້ເຖິງວ່າຫວງ. ເອີ ເພິ່ນຢາກຮູ້ແບບອັບເດດການເຄື່ອນໄຫວແບບຄວາມສຳພັນນີ້. ໂດຍ. ໂດຍ ເປັນແນວໃດຄວາມຮູ້ສຶກແບບເປີດໃຈມາ ຕັ້ງແຕ່ເປີດໃຈມາຈົນຮອດປັດຈຸບັນນີ້ ເມື່ອຍຢູ່ບໍ່? ກະບໍ່. ຫຼືວ່າດີໃຈ? ກະດີໃຈ. ຈາກເມື່ອກ່ອນບໍ່ເຄີຍຮູ້ຈັກໃຜ ກະມື້ນີ້ຮູ້ຈັກເນາະ. ໂດຍ. ແຕ່ລະຄົນເພິ່ນໃຫ້ເຫັນໜ້າເຫັນຕາຢູ່ບໍ່? ໂດຍ ໃຫ້ເຫັນ. ໄດ້ເຫັນໜ້າເຫັນຕາເພິ່ນເບິດ. ໂດຍ. ຮັບໄດ້ບໍ່ແຕ່ລະຄົນ? ໂດຍ ຮັບໄດ້. ລຸ້ນແບບ 40 50 ກໍມີບໍ່? ໂດຍ ມີ. ແຕ່ວ່າໄດ້ເຫັນໜ້າເພິ່ນກໍຖືວ່າໂອເຄຢູ່ເນາະ. ໂດຍ ຄືທາງນ້ອງນີ້ຮັບໄດ້ອີ່ຫຼີ. ໂດຍ. ສັກມື້ຂ້ອຍຄິດວ່າເພິ່ນຕ້ອງມາຫາເຈົ້າເນາະ. ໂດຍ. ຖ້າສົມມຸດວ່າເພິ່ນມາຫາເຈົ້ານີ້ ວັນເສົາວັນທິດຊິພໍ້ບໍ່? ກໍໜ້າຈະພໍ້ຢູ່. ຢູ່ເຮືອນເລີຍບໍ່? ໂດຍ. ບາງຄົນແບບວ່າເພິ່ນບໍ່ຢາກບອກເຈົ້າ ເພິ່ນຢາກມາເຊີໄພ ບໍ່ຮູ້ເອື້ອຍຊິບອກເຈົ້າແນວໃດເນາະ. ໂດຍ. ບາງຄົນເພິ່ນກໍວ່າຢາກມາເຫັນເຮືອນເຈົ້າ ຢາກມາເຫັນບ່ອນຢູ່ບ່ອນເຊົາ. ໂດຍ. ນ້ອງຫຼ້າຄິດວ່າແນວໃດ? ຕ້ອງໃຫ້ບອກບໍ່ ຫຼືວ່າແນວໃດ? ບອກ. ຕ້ອງໃຫ້ບອກເນາະ. ໂດຍ. ຄັນບໍ່ບອກນີ້ເປັນແນວໃດ? ຢ້ານບໍ່ພໍ້ ຫຼືວ່າຢ້ານຫຍັງ? ຢ້ານບໍ່ພໍ້. ບາງທີໄປຫັ້ນໄປນີ້ກໍມີເນາະ. ໂດຍ. ມື້ພັກມື້ຫຍັງກະບໍ່ຈຳເປັນ ແຕ່ວ່າຊິຢູ່ແຕ່ເຮືອນນີ້. ໂດຍ. ມື້ນີ້ຢູ່ກັບໃຜແດ່ນ້ອງຫຼ້າ? ມື້ນີ້ຢູ່ກັບແມ່. ສອງຄົນນະ? ແມ່ກັບພໍ່. ບໍ່ເຄີຍເຫັນພໍ່ເຈົ້າຈັກເທື່ອເນາະ. ພໍ່ເຈົ້າແບບເຈົ້າສູງໄດ້ແນວພໍ່ບໍ່? ແມ່ນ. ມື້ນັ້ນເຈົ້າເວົ້າເທົ່າໃດເກາະ? ມື້ນັ້ນເຈົ້າເວົ້າເຈົ້າສູງເທົ່າໃດ? ສູງແມັດ 70 ປາຍ. ອັນນີ້ຄືແທກຮຽບຮ້ອຍບໍ່? ໂດຍ. 75 ຮອດບໍ່? ໜ້າຈະຮອດຢູ່. ບາງຄົນກໍ ປາດ ນ້ອງຄືສູງແທ້ ສ່ວນໂຕຂ້ອຍກໍ 150 ກວ່າ ບາງຄົນເພິ່ນກໍວ່າແນວນີ້. ໂດຍ. ເຈົ້າຊິມັກບໍ່ເພິ່ນນະ ບາງຄົນເພິ່ນຝາກມາຖາມເນາະວ່າ ຖ້າວ່າເຕ້ຍກວ່ານ້ອງ ນ້ອງກໍຊິແບບໃຫ້ໂອກາດເຂົາມາຈີບຢູ່ບໍ່? ໂດຍ ໄດ້. ເຈົ້າບໍ່ຕິບໍ່ ເວລາຍ່າງນຳກັນ ແລ້ວເຈົ້າສູງກວ່າເພິ່ນ ແລ້ວເພິ່ນເຕ້ຍກວ່າເຈົ້າ? ບໍ່ຕິ. ໄດ້ເນາະ. ໂດຍ. ຜ່ານ ຖືວ່ານ້ອງກໍໃຫ້ໂອກາດເບິດຊະເນາະ. ເລື່ອງອາຍຸອານາມນີ້ກໍຄືການໃຫ້ໂອກາດທຸກລຸ້ນເລີຍ. ໂດຍ. ສູງສຸດນີ້ຮອດຈັກປີ? 60 ໂດຍ 60 ເທົ່າໃດ? 60 ປາຍ. 60 ປາຍຍັງໄດ້ຢູ່ເນາະ. ໂດຍ. 65 ໄດ້ບໍ່? ໄດ້. ໂດຍ ໂດຍ ໃຜມາກະຊິບກະຊາບຢູ່. ໂອເຄ ແປັບໜຶ່ງ ກໍຄືປະມານນັ້ນແຫຼະເນາະ ນ້ອງຫຼ້າເນາະ. ໂດຍ. ມີແຕ່ວ່າໄປຂອບໃຈອ້າຍເພິ່ນຫຼັງໄມ ແລ້ວກໍຄຸຍກັບອ້າຍເພິ່ນຫຼັງໄມຕື່ມເດີ. ໂດຍ. ເອື້ອຍກໍຖືວ່າເຮັດພາລະກິດນີ້ສຳເລັດລຸລ່ວງເນາະທຸກຄົນເນາະ ເອົາດອກໄມ້ມາໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ. ໂດຍ ຂອບໃຈອ້າຍຫຼາຍໆເດີ. ໂດຍ. ໂທ້ ອ້າຍເພິ່ນເຫັນນີ້ ອ້າຍເພິ່ນກໍຄືຊິດີໃຈຄືກັນທີ່ວ່ານ້ອງມັກເນາະ. ໂດຍ. ໂດຍ. ດອກໄມ້ສີແດງກັບສີຂາວນີ້ຈັກແທນອີ່ຫຍັງກໍບໍ່ຮູ້ ມີແຕ່ວ່າອ້າຍເພິ່ນຊິບອກເອງເນາະ. ໂດຍ. ເພິ່ນບໍ່ໄດ້ບອກຄວາມໝາຍເອື້ອຍມາ. ໂດຍ. ເອື້ອຍກໍບໍ່ຮູ້ ມີແຕ່ວ່າມື້ໜ້າມື້ໃນພໍ້ກັນໃໝ່ເນາະນ້ອງຫຼ້າເນາະ. ໂດຍ. ສຳລັບຄລິບນີ້ກໍຈະໄດ້ຂໍໂຕໂຈ້ໄວ້ກ່ອນເດີ. ໂດຍ ສະບາຍດີ. ໂດຍ ສະບາຍດີ.